ເຮົາມັກຈະໄດ້ຍິນຄຳວ່າ ໃຈລອຍ. ຄຳວ່າໃຈລອຍນັ້ນກໍໝາຍເຖິງໃຈບໍ່ຢູ່ກັບເນື້ອກັບຕົວນັ້ນເອງ. ເຊັ່ນ ເຮົາມັກເວົ້າວ່າ ເຈົ້າຄືໃຈລອຍແທ້. ນັ້ນໝາຍເຖິງບຸກຄົນໃດບຸກຄົນໜຶ່ງນັ່ງຢູ່ ແລະກໍເມີ່ລອຍຢູ່ ຫຼືວ່າເວລາຂັບລົດຂັບລາ ບໍ່ມີສະຕິຢູ່ກັບຕົວ ເຮັດໃຫ້ຂະໝະກັບອັນໃດອັນໜຶ່ງ ຫຼືເຮັດໃຫ້ເກີດອຸບັດຕິເຫດອັນໃດອັນໜຶ່ງ ນັ້ນເອີ້ນວ່າໃຈລອຍ. ຄັນຊັ້ນໃຈມັນລອຍໄປຢູ່ໃສລະ? ກໍດັ່ງທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນແລ້ວວ່າ ໃຈມັນຈະໄປຈັບເກາະຢູ່ກັບສີ່ທຳມະຊາດ ຄືສີ່ອົງປະກອບ ຫຼືສີ່ຂັນເທົ່ານັ້ນ ຄືຮູບ ເວທະນາ ສັນຍາ ສັງຂານ. ນັ້ນໝາຍຄວາມວ່າ ຖ້າໃຈບໍ່ຢູ່ກັບເນື້ອກັບຕົວ ມັນກໍຈະໄປຢູ່ກັບຄວາມຮູ້ສຶກ. ເຮົາຈະໄປຈົມໄປຄິດຢູ່ກັບຄວາມຮູ້ສຶກສຸກທຸກເສີຍໆ ຫຼືວ່າໃຈເຮົາຈະໄປຈັບເກາະຢູ່ກັບອະດີດ, ເຮົາຄິດໄປໃນອະດີດ ສິ່ງທີ່ຜ່ານມາ, ໃຈໄປຈົມຢູ່, ໄປຍຶດຕິດ, ໄປຈັບເກາະຢູ່ສິ່ງເຫຼົ່ານັ້ນ ຫຼືໄປຄິດຢູ່ອະນາຄົດ, ຄິດຟຸ້ງຊ່ານໄປ, ຄິດໄປໃນອະນາຄົດພຸ້ນທີ່ຍັງມາບໍ່ເຖິງ, ມະໂນໄປຕ່າງໆນານາ. ໃຈກໍເລີຍໄປຢູ່ກັບສາມຢ່າງ ຄືຄວາມຮູ້ສຶກ, ຄວາມຊົງຈຳ ແລະ ຄວາມຄິດປຸງແຕ່ງ. ໃຈກໍເລີຍບໍ່ຢູ່ກັບເນື້ອກັບຕົວ, ເອີ້ນວ່າໃຈລອຍ.